ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນເດີ. ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັບອາຈານປິນອີກແລ້ວເນາະ. ມື້ນີ້ອາຈານຈະພາພວກຫຼານຮຽນວິຊາລູກອ້ອມຕົວເດີ. ມື້ນີ້ເຮົາຈະຮຽນບົດທີ 13 ຫົວບົດ ພືດມີດອກ ແລະ ບໍ່ມີດອກເນາະພວກຫຼານເນາະ. ຊຶ່ງຈະມີຈັກຂໍ້ ຫຼືວ່າຫົວບົດເປັນແນວໃດນັ້ນ ເຮົາໄປຕິດຕາມພ້ອມໆກັນເລີຍເນາະພວກຫຼານເນາະ. ຂໍ້ທີ 1 ພືດມີດອກ. ເຮົາມາເບິ່ງນຳກັນເລີຍວ່າພືດມີດອກມີຫຍັງແດ່ເນາະ. ໂດຍທົ່ວໄປພືດທີ່ເຮົາເຫັນຢູ່ຕາມສວນ ປ່າດົງຕ່າງໆ ມີຫຼາຍຊະນິດ, ຫຼາຍຮູບຮ່າງ ແລະ ຂະໜາດແຕກຕ່າງກັນ. ບາງຊະນິດເປັນຕົ້ນໄມ້ໃຫຍ່ ເຊັ່ນ ຕົ້ນມ່ວງ, ຕົ້ນມະຂາມ, ຕົ້ນໝາກມີ້ ແລະ ອື່ນໆ ເນາະພວກຫຼານເນາະ. ບາງຊະນິດເປັນຝຸ່ມ ເປັນເຄືອ ເຊັ່ນ ເຄືອໝາກຖົ່ວ, ເຄືອມັນດ້າງ, ເຄືອພູ ແລະ ອື່ນໆ. ບາງຊະນິດນ້ອຍ ບໍ່ມີຕົ້ນ ບໍ່ມີເຄືອ ເຊັ່ນ ໂໝກ, ໄຄ ຫຼື ເຊື້ອລາ ແລະ ອື່ນໆ ເນາະ. ບາງຊະນິດຢູ່ຕາມບວກ, ໜອງ, ຄອງ, ບຶງ ຫຼື ຕາມໜ້ານ້ຳ ເຊັ່ນ ຈອກແໜ, ເທົາ, ຜັກຕົບ ແລະກະບອນເນາະພວກຫຼານເນາະ. ຕົວຢ່າງພວກຫຼານ ຕົ້ນໝາກມ່ວງ ເປັນພືດທີ່ມີດອກເນາະພວກຫຼານເນາະ, ເປັນພືດທີ່ຕົ້ນໃຫຍ່ ແລ້ວກະມີດອກ ແລ້ວກໍໃຫ້ໝາກເນາະ. ຕົ້ນໝາກມີ້ກໍເຊັ່ນດຽວກັນພວກຫຼານ ເປັນພືດທີ່ວ່າຕົ້ນໃຫຍ່ ໃຫ້ດອກໃຫ້ໝາກເດີ. ຕົ້ນໝາກຂາມຄືກັນພວກຫຼານ ເປັນພືດທີ່ວ່າໃຫຍ່ສູງ ແລ້ວກະເປັນດອກກ່ອນ ແລ້ວຈຶ່ງເປັນໝາກເນາະ. ສ່ວນປະກອບຂອງພືດ ເຮົາມາເບິ່ງນຳກັນເລີຍເນາະ ວ່າສ່ວນປະກອບຂອງພືດຈະມີຫຍັງແດ່. ສ່ວນປະກອບຂອງພືດປະກອບມີ ຮາກ, ລຳຕົ້ນ, ໃບ, ດອກ ແລ້ວກໍໝາກເນາະພວກຫຼານເນາະ. ຕົວຢ່າງ ຕົ້ນໄມ້ຕົ້ນໜຶ່ງເນາະພວກຫຼານເນາະ ຕ້ອງມີຮາກເນາະ, ສິ່ງສຳຄັນກໍຄືຕ້ອງມີຮາກ. ຕໍ່ມາກໍແມ່ນລຳຕົ້ນ ແລ້ວກໍໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວກໍຈະອອກດອກ, ອອກດອກແລ້ວ ອອກດອກເຕັມທີ່ແລ້ວກໍຈະອອກໝາກ, ອອກເປັນໝາກໃຫ້ພວກເຮົາເນາະພວກຫຼານເນາະ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືຕົ້ນໄມ້ຕົ້ນໜຶ່ງຕ້ອງມີໃບພວກຫຼານ, ໃບເປັນຝຸ່ມໃຫຍ່ ເປັນຕົ້ນໃຫຍ່ ໃຫ້ຮົ່ມເຢັນເນາະພວກຫຼານເນາະ. ຂໍ້ທີ 2 ພືດບໍ່ມີດອກ. ພວກຫຼານ ເຮົາມາເບິ່ງນຳກັນເລີຍວ່າພືດບໍ່ມີດອກມັນມີຫຍັງແດ່, ເຮົາມາເບິ່ງນຳກັນເລີຍເນາະ. ພືດບໍ່ມີດອກມີຄື ເຫັດ, ໝອກ, ແໜ, ເທົາ ແລ້ວກໍ ຕົວຢ່າງເນາະພວກຫຼານເນາະ, ເຫັດເປັນພືດທີ່ບໍ່ມີດອກ, ເຖິງຈະເອີ້ນວ່າດອກເຫັດກໍຕາມພວກຫຼານ, ແຕ່ຕົວຈິງມັນບໍ່ແມ່ນ, ເພາະວ່າວິທະຍາສາດເນາະພວກຫຼານເນາະ ເພິ່ນຈັດເປັນພືດມີດອກ ກໍຕໍ່ເມື່ອດອກຂອງພືດນັ້ນບໍ່ມີກີບ, ບໍ່ມີດອກພວກຫຼານ, ແລ້ວກໍບໍ່ມີເກສອນເນາະ, ເຫັດບໍ່ມີໂຄໂລຟິນເນາະພວກຫຼານເນາະ, ຈຶ່ງບໍ່ສາມາດສ້າງອາຫານໄດ້ເອງໄດ້ພວກຫຼານ. ເຫັດເນາະ ເປັນພືດທີ່ວ່າເກີດຈາກທຳມະຊາດ ແລ້ວກໍຄົນເຮົາປູກເນາະພວກຫຼານເນາະ. ຕົວຢ່າງ ມັນມີດອກຢູ່ ແຕ່ວ່າຈັດຢູ່ໃນພືດບໍ່ມີດອກພວກຫຼານ, ເຂົາເອີ້ນວ່າດອກເຫັດ ດອກເຫັດຢູ່ເນາະພວກຫຼານເນາະ, ແຕ່ວ່າຈັດຢູ່ໃນພືດບໍ່ມີດອກເດີພວກຫຼານເດີ. ໂໝກເດີພວກຫຼານເນາະ, ໂໝກບໍ່ມີໂຄໂລຟິນຄືກັນພວກຫຼານ, ບໍ່ມີເດີພວກຫຼານເດີ, ບໍ່ມີຄືກັນກັບດອກເຫັດເນາະ, ຈຶ່ງບໍ່ສາມາດສ້າງອາຫານໄດ້. ສະນັ້ນຈຶ່ງອາໄສຢູ່ຕາມຮ່າງກາຍອື່ນໆທີ່ບູດເນົ່າ ເຊັ່ນ ເຂົ້າຈີ່ບູດເນາະ, ເຂົ້າບູດ ແລະ ອື່ນໆເນາະພວກຫຼານເນາະ. ຕົວຢ່າງ ເຂົ້າຈີ່ບູດເນາະ, ໂໝກມັນຈະຂຶ້ນເນາະພວກຫຼານເນາະ. ຖ້າວ່າເຮົາຊື້ມາແລ້ວ ຫຼືວ່າເຂົ້າຈີ່ເກົ່າ ມັນຈະຂຶ້ນໂໝກເນາະ. ຕົວຢ່າງທີສອງກໍຄືໝາກໄມ້, ຖ້າວ່າໝາກໄມ້ທີ່ສຸກເກີນໄປເນາະ ຈະຕົກໂໝກ, ຫຼືວ່າເຮົາຊື້ມາເຮົາດົນກິນເນາະ ມັນກໍຈະອອກໂໝກເດີພວກຫຼານເດີ. ອັນນີ້ແມ່ນໂໝກທີ່ເຮົາໃຊ້ແວ່ນຂະຫຍາຍສ່ອງເບິ່ງເນາະ, ຈະເປັນໂຕນ້ອຍໆທີ່ເຮົາເບິ່ງດ້ວຍຕາເປົ່າບໍ່ເຫັນເນາະພວກຫຼານເນາະ. ອັນນີ້ແມ່ນໂໝກທີ່ເຮົາໃຊ້ແວ່ນຂະຫຍາຍສ່ອງເບິ່ງເນາະ, ຈະເປັນເຊື້ອລາ ເປັນໂໝກແບບນີ້ແຫຼະພວກຫຼານ. ບັດນີ້ເຮົາມາເບິ່ງແໜ, ເທົາ, ໄຄເນາະພວກຫຼານເນາະ, ກໍມີຫຼາຍສີສັນຕ່າງກັນພວກຫຼານ, ບາງຊະນິດສີຂຽວ, ບາງຊະນິດສີແດງ ແລະ ສີອື່ນໆເນາະພວກຫຼານເນາະ. ແຕ່ມັນກໍມີຄລໍໂຣຟິນຢູ່ເນາະພວກຫຼານເນາະ ແລະ ສາມາດສ້າງອາຫານໄດ້ພວກຫຼານ ສຳລັບແໜເຖົ່າໄຄເນາະພວກຫຼານເນາະ ມັນສາມາດສ້າງອາຫານເອງໄດ້ເດີ. ອັນນີ້ເປັນພາບທີ່ວ່າອາຈານປິ່ນຍົກມາໃຫ້ເບິ່ງເປັນຕົວຢ່າງເນາະພວກຫຼານເນາະ. ເອົາມາປະກອບເປັນອາຫານຂອງມະນຸດ ຫຼືວ່າຂອງຄົນເຮົາກໍໄດ້ເນາະພວກຫຼານເນາະ ສຳລັບແໜເຖົ່າໄຄເດີພວກຫຼານເດີ. ບົດຝຶກຫັດ ຂໍ້ທີ 1 ພືດແນວໃດຈຶ່ງເອີ້ນວ່າພືດມີດອກ? ຂໍ້ທີ 2 ພືດແນວໃດຈຶ່ງເອີ້ນວ່າພືດບໍ່ມີດອກ? ຂໍ້ທີ 3 ຈົ່ງຍົກຕົວຢ່າງພືດທີ່ມີສີຂຽວແຕ່ບໍ່ມີດອກໃນທ້ອງຖິ່ນຂອງຕົນເອງ ຢ່າງໜ້ອຍໃຫ້ໄດ້ສີ່ຫາຫ້າຊະນິດ. ຂໍ້ທີ 4 ພືດທີ່ບໍ່ມີດອກທຸກຊະນິດສາມາດສ້າງອາຫານໄດ້ເອງບໍ່? ເພາະເຫດໃດ? ເນາະພວກຫຼານເນາະ ໃຫ້ພວກຫຼານຕອບເດີ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເນາະພວກຫຼານເນາະ. ສຳລັບບົດຮຽນບົດນີ້ກໍຈົບພຽງເທົ່ານີ້ເນາະ. ພົບກັນໃນບົດໜ້າ ແລ້ວກໍຊົ່ວໂມງໜ້າເດີ. ຂໍຂອບໃຈ.